ຄຸນຄ່າຂອງຊີວິດຄືຫຍັງ? ເປັນເລື່ອງເລົ່າໃຫ້ແນວຄິດດີໆ ໃຫ້ກັບຄຸນຄ່າຂອງຊີວິດ. ມີເດັກຊາຍຄົນໜຶ່ງຖາມພໍ່ວ່າ ຄຸນຄ່າຂອງຊີວິດຄືຫຍັງ? ແທນທີ່ພໍ່ເຂົາຈະຕອບກັບໄປເລີຍຕອນນັ້ນວ່າ ຄຸນຄ່າຂອງຊີວິດຄືຫຍັງ? ແຕ່ວ່າພໍ່ຂອງເດັກນ້ອຍຄົນນັ້ນບໍ່ໄດ້ຕອບເລີຍ. ພໍ່ຂອງເດັກນ້ອຍຄົນນັ້ນໄດ້ບອກວ່າ ໃຫ້ລູກເອົາກ້ອນຫີນນີ້ໄປຂາຍທີ່ຕະຫຼາດ. ເວລາຄົນເຂົາຖາມຊື້ ໃຫ້ຍົກສອງນິ້ວຂຶ້ນ ແລ້ວກໍບໍ່ຕ້ອງເວົ້າຫຍັງ. ຫຼັງຈາກນັ້ນເດັກນ້ອຍກໍໄປທີ່ຕະຫຼາດ ກໍເອົາຫີນໄປວາງຂາຍຢູ່ຕະຫຼາດ. ມີຜູ້ຍິງຄົນໜຶ່ງຍ່າງມາຖາມ ຫີນນີ້ລາຄາເທົ່າໃດ? ເດັກນ້ອຍບໍ່ໄດ້ຕອບຫຍັງ ພຽງແຕ່ຍົກສອງນິ້ວຂຶ້ນ. ຮະ ມັນລາຄາ 2 ຫຼຽນບໍ? ຂ້ອຍຂໍຊື້. ຜູ້ຍິງຄົນນັ້ນວ່າ. ເດັກນ້ອຍກໍບໍ່ໄດ້ເວົ້າຫຍັງ ກໍກັບບ້ານໄປບອກພໍ່ຂອງລາວວ່າ ພໍ່ ມີຜູ້ຍິງຄົນໜຶ່ງມາຂໍຊື້ໃນລາຄາ 2 ຫຼຽນ. ພໍ່ຂອງເດັກນ້ອຍຊາຍກໍເລີຍຕອບກັບໄປວ່າ ຕອນນີ້ໃຫ້ລູກເອົາກ້ອນຫີນກ້ອນນີ້ໄປວາງຂາຍຢູ່ທີ່ພິພິທະພັນ. ເວລາຄົນມາຊື້ ຕ້ອງການຊື້ ໃຫ້ຍົກສອງນິ້ວຂຶ້ນຄືເກົ່າ. ເດັກນ້ອຍຄົນນັ້ນກໍໄປທີ່ພິພິທະພັນ ເອົາຫີນກ້ອນນັ້ນໄປວາງຂາຍ. ມີຜູ້ຊາຍຄົນໜຶ່ງຍ່າງມາຖາມ ຫີນນີ້ລາຄາເທົ່າໃດ? ເດັກນ້ອຍກໍບໍ່ໄດ້ຕອບຫຍັງ ພຽງແຕ່ຍົກສອງນິ້ວຂຶ້ນຄືເກົ່າ. ຊາຍຄົນນັ້ນກໍເລີຍເວົ້າວ່າ ໂອ້ ລາຄາ 200 ຫຼຽນບໍ? ຂ້ອຍຂໍຊື້. ເດັກນ້ອຍກໍຕົກໃຈ ກໍກັບບ້ານໄປບອກພໍ່ວ່າ ມີຜູ້ຊາຍຄົນໜຶ່ງຢາກຈະຊື້ຫີນກ້ອນນັ້ນໃນລາຄາ 200 ຫຼຽນ ແລະ ພໍ່ເດັກນ້ອຍຄົນນັ້ນກໍບອກໄປອີກວ່າ ໃຫ້ເອົາຫີນກ້ອນນີ້ໄປທີ່ຮ້ານຂາຍເພັດອັນຍະມະນີ. ເວລາຄົນຕ້ອງການຊື້ ໃຫ້ຍົກສອງນິ້ວຂຶ້ນຄືເກົ່າ ໂດຍບໍ່ຕ້ອງເວົ້າຫຍັງ. ເດັກນ້ອຍຊາຍກໍໄປທີ່ຮ້ານຂາຍເພັດອັນຍະມະນີ. ເຈົ້າຂອງຮ້ານເຫັນເພັດທີ່ເດັກນ້ອຍເອົາມາ. ເຈົ້າຂອງຮ້ານເພັດກໍເລີຍຖາມວ່າ ໄປເອົາຫີນນີ້ມາຈາກໃສ? ຫີນນີ້ເປັນຫີນທີ່ລ້ຳຄ່າ ຫາຍາກທີ່ສຸດໃນໂລກ. ຂ້ອຍຕ້ອງການເປັນເຈົ້າຂອງມັນ. ຂ້ອຍຂໍຊື້ໃນລາຄາ 200,000 ຫຼຽນ. ເດັກນ້ອຍຄົນນັ້ນກໍຕົກໃຈ ແລ້ວກໍກັບເມືອບ້ານໄປບອກພໍ່ຂອງເຂົາວ່າ ມີຜູ້ຊາຍຄົນໜຶ່ງຂໍຊື້ໃນລາຄາ 200,000 ຫຼຽນ. ແລະ ຕອນນັ້ນພໍ່ຂອງເດັກຊາຍຄົນນັ້ນກໍເລີຍບອກວ່າ ຕອນນີ້ລູກຮູ້ແລ້ວບໍ່ວ່າ ຄຸນຄ່າຂອງຊີວິດລູກຄືຫຍັງ? ຄຸນຄ່າຂອງຊີວິດລູກກໍຄື ຖ້າລູກເອົາຕົວເອງໄປຢູ່ໃນຕະຫຼາດ ລູກກໍຈະມີລາຄາ ມີຄຸນຄ່າພຽງແຕ່ 2 ຫຼຽນ. ແຕ່ຖ້າຫາກເອົາໂຕລູກໄປຢູ່ທີ່ພິພິທະພັນ ລູກກໍຈະມີຄຸນຄ່າໃນລາຄາ 200 ຫຼຽນ. ແລະ ຖ້າຫາກລູກໄປຢູ່ທີ່ຮ້ານຂາຍເພັດພອຍ ຄຸນຄ່າຂອງລູກກໍຈະໄດ້ 200,000 ຫຼຽນ. ສິ່ງພວກນີ້ມັນບໍ່ສຳຄັນວ່າລູກມາຈາກໃສ, ລູກເກີດມາຈາກໃສ, ຜິວສີຫຍັງ, ບໍ່ສຳຄັນວ່າລູກຈະມີເງິນຫຼາຍສ່ຳໃດ. ສິ່ງທີ່ສຳຄັນກໍຄືລູກຕ້ອງການໃຫ້ໂຕລູກມີຄຸນຄ່າສ່ຳໃດ, ລູກກໍຕ້ອງເລືອກຢູ່ບ່ອນທີ່ມີຄົນເຫັນຄຸນຄ່າຂອງໂຕລູກ. ໂອເຄເນາະ, ຫວັງວ່າແນວຄິດນີ້ອາດຈະເປັນປະໂຫຍດກັບເພື່ອນໆທຸກຄົນ ທີ່ເປັນແນວຄິດດີໆ ເອົາມາແບ່ງປັນໃຫ້ເພື່ອນໆໄດ້ເຂົ້າໃຈວ່າ ທີ່ຈິງແລ້ວຄຸນຄ່າຂອງຄົນເຮົາມັນຢູ່ທີ່ເຮົາເລືອກຢູ່ກັບຄົນທີ່ເຫັນຄຸນຄ່າຂອງເຮົາ, ເຮົາຈັ່ງຊິມີຄຸນຄ່າຫຼາຍກວ່ານັ້ນ. ຖ້າເຮົາຢູ່ກັບຄົນທີ່ເຫັນຄຸນຄ່າເຮົາພຽງແຕ່ 2 ຫຼຽນ, ເຮົາກໍມີແຕ່ຄຸນຄ່າສ່ຳນັ້ນ. ເປັນແນວຄິດດີໆທີ່ເອົາມາແບ່ງປັນໃຫ້ມີແນວຄິດທີ່ດີ ຫຼືວ່າຄົນອ້ອມຂ້າງຂອງເຈົ້າໄດ້. ໂອເຄ, ບາຍ.